ຳບາຍດີພໍ່ແມ່ພີ່ນ້ອງ ສຳບາຍດີ FC ທຸກຄົນ ຍາມສວຍໆ ມື້ນີ້ກໍເຂົ້າງານຕໍ່ເນາະ ເຮັດວຽກລວມຄືເກົ່າພີ່ນ້ອງ ຢູ່ໂຮງຮຽນ ໂຮງຮຽນອັນ ອະນຸບານນາໂມງ ມື້ນີ້ສອງຄຸ້ມ ຄຸ້ມໂນນສະຫວ່າງກັບຄຸ້ມນາໂມງເນາະ ສົມທົບກັນ ມາຊ່ວຍເຫຼືອ ມາຊ່ອຍງານພີ່ນ້ອງ ຊ່ອຍກັນຄົນລະໄມ້ລະມື ພຸ້ນແຫຼະ ໜ້າທາງເນາະ ຕັ້ງແຕ່ແຈອັນປ່າຊ້າ ເລາະຂຶ້ນມາທາງຮ້ານສີຂຽວເນາະ ທາງແຈກຳແພງເຮືອນ ທາງຮ້ານບ່າວບອຍນີ້ ກຳນົດຫຼັກກະຊິປະມານ 50 ກວ່າຫຼັກ ຫຼື 50 ຫຼື 60 ນີ້ແຫຼະ ປະມານນີ້ ເຮົາກໍບໍ່ໄດ້ນັບເນາະ ສອງບ້ານເນາະພີ່ນ້ອງ ສອງຄຸ້ມມາຊ່ວຍກັນ ເຮົາກໍບໍ່ສຳບາຍປານໃດ ມື້ນີ້ເຈັບຄໍແຕ່ວານ ກິນຢາ ມື້ຄືນນີ້ຊຸດໜຶ່ງ ມື້ເຊົ້ານີ້ກິນອີກຊຸດໜຶ່ງ ຊິໄຄໆແດ່ ຢ່າລົງມາພີ່ນ້ອງ ເຮັດວຽກລວມ ມື້ນີ້ກໍຊິຫຼາຍຄົນແດ່ເນາະ ມີທັງອັນເທ ແລ້ວກະເທອັນ ເທຄານເນາະ ແລ້ວກະກໍ່ ແລ້ວກະສາບພີ່ນ້ອງ ມີສາມງານມື້ນີ້ ຮ່ອນຊາຍກໍມີພີ່ນ້ອງ. ອັນນີ້ພວກຄຸມໂມ່ເນາະ ວິຊາການເພິ່ນເສຍຕິ່ງ. ເລີ່ມງານມານີ້ກໍຫ້າມື້ນີ້ພີ່ນ້ອງ ເຮັດຕັ້ງແຕ່ລົງມືເຮັດວຽກວັດ ກໍ່ກຳແພງວັດ ແລ້ວກໍມາຕໍ່ໃສ່ອັນຮົ້ວໂຮງຮຽນ ໂຮງຮຽນອະນຸບານເນາະ ຄຸ້ມນາໂມງນີ້ແຫຼະ ຕໍ່ໜ້າເຮືອນເຮົາພີ່ນ້ອງ. ຕໍ່ໄປອີກໃຫ້ມັນເບິດຫຼັກ ຫຼັກ 57 57 ຫຼັກ ຕໍ່ມາອີກສອງຫຼັກພີ່ນ້ອງ ໃຫ້ມັນຄົງກັບຮົ້ວກຳແພງບ່າວບອຍນີ້ ຂຸດຄັກເລີຍເດີ ຈົກຫັ້ນນະ. ເຮັດຊ່ຳນີ້ໄດ້ບໍ່? ຈັ່ງວ່າໂຄ້ງ ມັນແນມມາ ມັນຈັ່ງໂຄ້ງ ມັນຈັ່ງໂຄ້ງ ມັນເຮັດເປັນຫຼ່ຽມມັນບໍ່ໂຄ້ງ ເອີ ມັນເຮັດເປັນຫຼ່ຽມ ມັນບໍ່ໂຄ້ງ ເປັນວ່າໂຄ້ງໆເນາະ ເຮົາປະສົມໃສ່ ເອີ ທາງບໍ່ໂຄ້ງເລີຍ ບໍ່ໂຄ້ງ ຫາກຳແພງ ໂຄ້ງອັນຕະລາຍ ເອີ ເຂົາກໍຊິແວ່ເຮືອນເຈົ້ານີ້ແລ້ວ ເຫັນໂຄ້ງແລ້ວກໍແວ່ເຮືອນ ເຂົາວ່າລັດລົງບ້ານໃຫຍ່ ຫຼາຍວຽກມື້ນີ້ພີ່ນ້ອງ ເທຄານພ້ອມ ແລ້ວກໍຕິດບລັອກນຳ ແລ້ວກໍຕິດສາບນຳ ຊ່າງມາຫຼາຍມື້ນີ້ ລວມກັນສອງບ້ານ. ສຽມເຮົາເດ້ຫະ ເຫັນມັນ ເຫັນວ່າຂຸດມ່ວນກໍໄດ້. ຄົນມາກິນກໍບໍ່ໃຫ້ມັນບາງຄືວ່າເຈົ້າກັນ. ຄວາມເລິກເທົ່າໃດເກາະ? ຢ່າເອົາເລິກຫຼາຍ ບອກເພິ່ນແດ່ ຂຸດຍາກ. 20 ເຊັນໄດ້. ເປັນຫຍັງລະສຽມ? ໂອ້ຍ 20 ເຊັນ. ເອົາ ເທເສົາອີກລະ ເພີ່ມອີກສອງເສົາພີ່ນ້ອງ ເພາະວ່າມັນບໍ່ເບິດເສົາ ສັ່ງມາ 57 ຫຼັກເນາະ. ໃນງານຈຳນວນຄົນນີ້ໄດ້ແຮງງານຫຼາຍເຕີບເດ້. ມື້ນີ້ 47. 40 50 ບໍ່? ມື້ວານນີ້ 46 ມື້ກ່ອນນີ້ 42 42 ນະ ສອງມື້ ຖືວ່າຫຼາຍເຕີບຢູ່. ຖືວ່າພັດທະນາໄປໜ້າ. ເບິ່ງ ຈັບອອກເລີຍຊະ. ໂອ້ຍ ຄັນມັນໄດ້ອອກໂລດເດ້ ຄັນມັນໄດ້ໃຫ້ມັນຖືກກັບແດນໂລດ. ຄັນເນາະ ຄັນມັນໄດ້ໃສ່ກັບແດນເດີ ຜູ້ດີເປະເດີ. ເພາະເອົາຕົວນີ້ເປັນຫຼັກແດນນີ້. ໃຫ້ມັນແລ້ວຫັ້ນເລີຍໂລດ. ອີງໂລດໄດ້ກໍໄດ້ຄືກັນ. ໂອ້ ປະສົມມາພີ່ນ້ອງ ໃສ່ເລາະມາ. ຜູ້ສາບເຂົາເຈົ້າກໍສາບ ຕິດແລ້ວກໍສາບໄປນຳ ເພິ່ນ ຜູ້ຍິງກໍເປັນຜູ້ຫິ້ວປູນ. ນ້ຳຂອງ ນ້ຳຂອງ ນີ້ນະ ຄວນນະ ເກາະນະ ນັ້ນເອົາຄວນທາງຫຼັງນະ ເກາະນັ້ນ. ເຮັດຖ່ານຄັກຂະໜາດໃດ ປາດ ປາດໄດ້ຈັ່ງກ້າເອົາຈົກເຮົາສັບ. ໂອ້ຍ ບ້າ ໄດ້ຈັ່ງວ່າຂີ້ໝ້ຽງ ເຮັດງານຈົນແລ້ວ ເພາະວ່າມັນຂີ້ໝ້ຽງວ່າຊັ້ນ. ເອົາແລ້ວໆ ຂຸດເພິ່ນງັດອີກ. ເຮັດຈານກໍມັນໃສ່ ໂອ້ຍ ຊົນເດ້ ນີ້ເດ້ພໍ່ນີ້ ດິນເຂົາເຈົ້າຊິໄປຊົນແນວໃດ. ບໍ່ແລ້ວ ມັນເຂດຂອງເຮົາຢູ່ນີ້ເນາະ ໄປຊົນແນວໃດ. ມາຊົນພີ້ເດ ຍັງຖືກ. ມັນບໍ່ໄດ້ ມັນບໍ່ຖືກ. ຢ່າຟ້າວຫຼາຍ ຕາໃຈເອີຍ ຖ້າເອົາບາດດຽວນີ້ລູບຢູ່ເລີຍ ແຮງບໍ່ໄດ້ ຊິແຕກເລີຍເດ້ຫະ. ລູບຢູ່ເລີຍ ແຮງບໍ່ໄດ້. ເລ່ນພີ່ນ້ອງ ໄດ້ຈັກຫ້ອງລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໄດ້ແປດຫ້ອງລະ. ເອົາຂຶ້ນປູນໄວ້ ຄອຍທັງມັນແຫ້ງແລ້ວເພິ່ນຊິສາບວັນ. ທາງນັ້ນກໍເທແລ້ວຮຽບຮ້ອຍ ມື້ແລງແກະແບບ ແລ້ວກໍຕິດຕໍ່ອີກ. ງາມແຫຼະພີ່ນ້ອງ ບາດນີ້ງາມ ງາມ ໂຮງຮຽນອະນຸບານຄຸ້ມນາໂມງ ອັນນີ້ເປັນລາຍໄປເລີຍ. ໂຮງຮຽນອັນ ມສ ຄຸ້ມໜອງແຕ້. ເຂົາກໍເຮັດມາເບິດແລ້ວຫຍັງ ເອົາ ເຂົາເຮັດລາຍ ເອົາອັນນີ້ ເອົາ ສ້າງແລ້ວກໍ ນີ້ໄດ ແຄ່ຂູດແກງໄປແກງມາ ແກງກັບຄືນ ແກງກັບຄືນ.